ານຂຶ້ນ ແລະ ລົດດອກເບ້ຍ ມີຜົນແນວໃດຕໍ່ກັບທອງຄຳ ຫຼືວ່າເປັນໂລກຂອງການເງິນ? ນີ້ເຮົາຈະມາເຈາະລຶກກັນ. ສຳລັບການຂຶ້ນດອກເບ້ຍເນາະ ໜຶ່ງໃນຫົວໃຈສຳຄັນທີ່ວ່າເທຣດເດີທຸກຄົນຄວນຈັບຕາເນາະ ເພາະວ່າຈະເປັນຕົວຊີ້ນຳເສດຖະກິດ ເປັນຕົວບົ່ງບອກວ່າເສດຖະກິດນີ້ຄວນຈະໄປໃນທິດທາງໃດເນາະ ເປັນການສະກັດກັ້ນເງິນເຟີ້ ຫຼັກໆໃນການມູຟເງິນທຶນຈຳນວນມະຫາສານເນາະ ວ່າຈະໄປຢູ່ໃນສິນຊັບສ່ຽງ ຫຼືວ່າເປັນຢູ່ໃນສິນຊັບທີ່ວ່າປອດໄພ. ຖ້າປອດໄພນີ້ມີຫຍັງແດ່? ແລກໆກໍຄືຈະເປັນເງິນໂດລາເນາະ ລອງລົງມາກໍຈະເປັນຄຳ ແລ້ວກໍຕໍ່ໄປກໍຈະເປັນຄຣິບໂຕ ແລ້ວກໍຫຸ້ນຕ່າງໆ. ເຊິ່ງການຂຶ້ນດອກເບ້ຍຫຼັກໆເລີຍກໍຈະສົ່ງຜົນກະທົບຕໍ່ການລາຄາເງິນໂດລາເນາະ ເພາະວ່າການຂຶ້ນດອກເບ້ຍໜຶ່ງເລີຍກໍຄືຈະເຮັດໃຫ້ເງິນທຶນຈຳນວນມະຫາສານໄຫຼເຂົ້າກຸນເງິນໂດລາເນາະ ເພື່ອຝາກນຳທະນາຄານ ແລ້ວກໍກິນດອກເບ້ຍທີ່ວ່າລັດຖະບານໄດ້ຕັ້ງໄວ້ ເຊິ່ງຈະມີຄວາມໝັ້ນຄົງສູງ. ແລ້ວເມື່ອເງິນທຶນໄຫຼເຂົ້າກໍຈະເຮັດໃຫ້ຄ່າເງິນໂດລານີ້ແຂງຂຶ້ນ ແລະ ສິນຊັບຕ່າງໆທີ່ຜູກໄວ້ກັບໂດລາກໍຈະເຮັດໃຫ້ລາຄາຫຼຸດລົງນັ້ນເອງ. ແລະ ກົງກັນຂ້າມ ກໍລະນີຄັນວ່າຫຼຸດດອກເບ້ຍ ຫຼຸດດອກເບ້ຍກໍຈະເຮັດໃຫ້ເງິນທຶນຈຳນວນມະຫາສານນັ້ນໄຫຼອອກຈາກເງິນໂດລາ ແລ້ວເຂົ້າໄປສູ່ສິນຊັບສ່ຽງອື່ນ ບໍ່ວ່າຈະເປັນຫຸ້ນ ຄຳ ຄຣິບໂຕ ກໍຄືເງິນທຶນຂອງນັກລົງທຶນຈະໄຫຼເຂົ້າສິນຊັບສ່ຽງເພື່ອເກັງກຳໄລນຳສິນຊັບອື່ນ. ອັນນີ້ກໍເປັນຜົນກະທົບຂອງການຂຶ້ນ ຫຼືວ່າການລົດດອກເບ້ຍຂອງທະນາຄານກາງເນາະ ເຊິ່ງເປັນໜຶ່ງສິ່ງທີ່ວ່າເຮັດໃຫ້ເທຣດເດີຕ່າງໆຄວນຈັບຕາມອງເນາະ ໂດຍສະເພາະຊ່ວງທີ່ວ່າເສດຖະກິດຜັນຜວນແບບນີ້ ການຂຶ້ນລົດດອກເບ້ຍໜຶ່ງຄັ້ງມີເອຟເຟັກຫຼາຍເລີຍເນາະ. ນັ້ນກໍຂໍໃຫ້ທຸກຄົນໂຊກດີເນາະ. See you.